ໃນເງື່ອນໄຂສະພາບແວດລ້ອມນັ້ນ ພາຍໃນ ແລະ ສາກົນ ນັບມື້ມີການປ່ຽນແປງຢ່າງສະຫຼັບຊັບຊ້ອນ ທີ່ພວກເຮົາຄາດຄະເນໄດ້ຍາກໃນເງື່ອນໄຂປັດຈຸບັນນີ້ ບວກກັບສະພາບພາຍໃນພວກເຮົາ ເສດຖະກິດຍັງສືບຕໍ່ພົບຄວາມຫຍຸ້ງຍາກ ແລະ ບັນຫາການເງິນພວກເຮົາຍັງສືບຕໍ່ສຸມໃສ່ໃນການແກ້ໄຂໃນຕໍ່ໜ້າ. ດ້ວຍເຫດນັ້ນ ໃນການສ້າງນຳພາຂອງພັກ ໃນການສ້າງລັດຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ ຈຶ່ງເປັນບັນຫາຕັ້ງຂຶ້ນ. ແຕ່ຢາກເຮັດໄດ້ຄືແນວນັ້ນນີ້ ຂ້າພະເຈົ້າຄິດວ່າຕ້ອງສຸມໃສ່ສີ່ຈຸດສຳຄັນ. ອັນທີໜຶ່ງ ຕ້ອງເສີມຂະຫຍາຍບົດບາດການນຳພາຂອງພັກຕໍ່ລັດນີ້ໃຫ້ໄດ້ແທ້ໆ ໂດຍສະເພາະໃຫ້ນຳພາໄດ້ແທ້ທາງດ້ານແນວຄິດທິດສະດີຂອງພັກ. ລັດຕ້ອງໄດ້ເສີມຂະຫຍາຍບົດບາດເປັນເຈົ້າການໃນການສ້າງລັດໃຫ້ໄດ້ເປັນຂອງປະຊາຊົນຢ່າງແທ້ຈິງ ຕາມທິດທີ່ວ່າໃຫ້ປະຊາຊົນຮູ້, ໃຫ້ປະຊາຊົນປຶກສາຫາລື, ໃຫ້ປະຊາຊົນຕິດຕາມກວດກາ, ໃຫ້ປະຊາຊົນໄດ້ຮັບຜົນປະໂຫຍດ. ແລະ ກໍມູນເຊື້ອຂອງພັກທີ່ພວກເຮົາປະໄວ້ແມ່ນຫຍັງ? ພະຍາຍາມເປັນແບບຢ່າງນຳໜ້າໃຫ້ແກ່ປະຊາຊົນພົນລະເມືອງ. ຕົວຢ່າງວ່າ ທຸກກ່ອນປະຊາຊົນ, ສະໜຸກຕາມຫຼັງປະຊາຊົນ, ປະຊາຊົນຈຶ່ງເຊື່ອໝັ້ນ, ປະຊາຊົນຈຶ່ງສັດທາ, ປະຊາຊົນຈຶ່ງເດີນຕາມ, ປະຊາຊົນຈຶ່ງໄປນຳເຮົາ. ແລະ ຈຸດທີສອງໃນທີ່ນີ້ນີ້ແມ່ນການສ້າງລັດໃຫ້ເປັນຂອງປະຊາຊົນ. ພັກພວກເຮົາໄດ້ເນັ້ນວ່າ ຫ້າມທຸກການກະທຳໃດໆ ທີ່ເຮັດໃຫ້ປະຊາຊົນຢ້ານ, ເຮັດໃຫ້ປະຊາຊົນບໍ່ກ້າເວົ້າ, ເຮັດໃຫ້ປະຊາຊົນບໍ່ກ້າລາຍງານ ແລະ ເຮັດໃຫ້ປະຊາຊົນບໍ່ເຂົ້າເຖິງເຈົ້າໜ້າທີ່. ແລະ ບົນພື້ນຖານໃນທີ່ເຮົາໄດ້ເອົາໃຈໃສ່ປະຊາຊົນນີ້ ເຮົາຕ້ອງໄດ້ສຶກສາອົບຮົມເຮັດແນວໃດໃຫ້ປະຊາຊົນຮູ້ຄຳວ່າສິດເປັນເຈົ້າຂອງປະຊາຊົນ, ໃຫ້ເຂົາເຈົ້າມາສະແດງຄວາມຮັບຜິດຊອບໃນຖານະເປັນເຈົ້າຂອງປະເທດຊາດ. ບໍ່ຕ້ອງຖາມປະເທດຊາດວ່າປະເທດຊາດສ້າງຫຍັງໃຫ້ເຮົາໄດ້ແດ່. ມາເຖິງປັດຈຸບັນ ເຮົາຕ້ອງຖາມເຮົາເອງວ່າເຮົາສ້າງຫຍັງໃຫ້ປະເທດຊາດໄດ້ແດ່. ຈຸດທີສາມແມ່ນການນຳພາສ້າງລັດໂດຍປະຊາຊົນ. ອັນນີ້ແມ່ນການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນໃຫ້ໄດ້, ໂດຍສະເພາະແມ່ນສິດເປັນເຈົ້າໃນການເລືອກຕົວແທນຂອງຕົນເອງ. ບົນພື້ນຖານດັ່ງກ່າວນີ້ ບຸກຄົນທີ່ໄດ້ຮັບການເລືອກຕັ້ງກໍຕ້ອງສະແດງບົດບາດຢູ່ໃນການນຳໃຊ້ສະຕິປັນຍາ, ຄວາມຮູ້, ຄວາມສາມາດ ເພື່ອເຮັດໃຫ້ມັນໄດ້. ພັກພວກເຮົາເນັ້ນວ່າປະຊາຊົນປຽບເໝືອນດັ່ງນ້ຳ, ພັກລັດປຽບເໝືອນດັ່ງເຮືອ. ຜູ້ທີ່ຈະຊູເຮືອ ຫຼື ເຮັດໃຫ້ເຮືອຂວ້ຳແມ່ນນ້ຳ. ອັນນີ້ສະແດງເຖິງສາຍພົວພັນທີ່ສັດຈະວິພາກລະຫວ່າງພັກລັດກັບປະຊາຊົນ, ເຊິ່ງວ່າພວກເຮົາຕັດແຍກບໍ່ໄດ້ຢ່າງເດັດຂາດ. ແລະ ອັນສຸດທ້າຍນີ້ ໃນການສ້າງລັດເພື່ອປະຊາຊົນນີ້ກໍແມ່ນວ່າ ສຸມໃສ່ເຮັດແນວໃດພວກເຮົາຈະຈັດຕັ້ງປະຕິບັດຮັບໃຊ້ປະຊາຊົນຢ່າງແທ້ຈິງ ແລະ ໃນນີ້ຜູ້ທີ່ຮັບໃຊ້ປະຊາຊົນນີ້ ໂດຍສະເພາະແມ່ນພະນັກງານລັດຖະກອນ ຕ້ອງຍົກສູງໃຫ້ໄດ້ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ. ພັກເຮົາໄດ້ຊີ້ນຳວ່າ ໃນເງື່ອນໄຂທີ່ຫຍຸ້ງຍາກຫຼໍ່ແຫຼມແບບນີ້ ມັນເປັນການທົດສອບຊຸບຫຼໍ່ໃຫ້ພວກເຮົາເຂັ້ມແຂງຂຶ້ນ. ພວກເຮົາຕ້ອງເພີ່ມທະວີຫົວຄິດປະດິດສ້າງຂຶ້ນຕື່ມ. ພວກເຮົາບໍ່ທໍ້ຖອຍ, ພວກເຮົາບໍ່ງໍ້ງແງ່ງ, ພວກເຮົາບໍ່ຍອມຈຳນົນ ແລະ ພວກເຮົາຈະຊະນະ.